ໜັກຄືພັນໄອ້ເຫຍແທ້. ໂອ້ ຢາງ ຢາງເພິ່ນອອກມານີ້. ເກັບເພິ່ນຄືເກົ່າ. ຕົງເລີຍ ຕົງເລີຍ. ໂອເຄ ເຈົ້າໄດ້ແລ້ວ ເຈົ້າໄດ້ກໍໄດ້. ຄຸລົງມາປະກົບດັນໄວ້ກ່ອນ ພີ່ນ້ອງເນາະ. ໂອ້ ຄຸ ເອົາຕຽງມາກ່ອນເນາະ. ດຽວຖ້າລໍຕຽງແປັບໜຶ່ງເດີ. ຮ້ອນບໍ່ ຮ້ອນບໍ່? ເອົ້າ ຊິເຄັມລຸພໍດີ. ລອງເບິ່ງ ລອງເບິ່ງ. ຮ້ອນປາກອະ. ສົມຜາດຫວານ ສົມຜາດຫວານ. ຈາງ ຈາງໝົດຫວາ. ພໍດີບໍ່? ໂອ້ ໂອ້ ຢ້ຽມ ຢ້ຽມເລີຍ. ສຸດຍອດ ເອົາຍົກໂປ້. ບໍ່ແລ້ວ ເອົາ ກິນ ກິນ ກິນນຳກັນນະ ກິນນຳກັນ. ໂອ້ຍ ກະມີເພື່ອນບ້ານມາກິນເຂົ້າ ຮ່ວມກັນເດີ FC ກິນເຂົ້ານຳ. ເອົາ ເຊີນແຊບ ເຊີນແຊບ. ອັນເດ້ ທຸກຄົນ ເອົາ ເດີ ເຈົ້າທີ່ເຈົ້າທາງ ເຈົ້າປ່າເຈົ້າເຂົາ ເຈົ້າໄຮ່ເຈົ້ານາ ກິນເຂົ້ານຳລູກນຳຫຼານເດີ. ຜູ້ໃຫຍ່ກິນກ່ອນ ຜູ້ອ່ອນກິນນຳຫຼັງເດີ. ຢູ່ດີມີແຮງ ສົມມັກສາເນາະ. ໄປທາງໃດກໍຂໍໃຫ້ຕະຫຼອດປອດໄພເດີ. ອໍ ໂຕ ພີ່ນ້ອງເອີຍເນາະ ມາບາດນີ້ ທາງອ້າຍແກ້ວເພິ່ນ ພີ່ນ້ອງເອີຍເນາະ ຄືເພິ່ນຊິໃຫ້ທາງຊາວບ້ານເພິ່ນມາສົ່ງຫັ້ນແຫຼະເນາະ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ. ບໍ່ວ່າຊິຢູ່ໃກ້ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມ ພີ່ນ້ອງເນາະ. ແລະ ພີ່ນ້ອງເຮົາກໍມາຮອດຈອດເຖິງ ພີ່ນ້ອງ ກໍທາງອ້າຍແກ້ວ. ສະບາຍດີອ້າຍແກ້ວ. ໂອ້ ສະບາຍດີເດີອ້າຍເດີ. ອໍ ອົບພະຍົບມາເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ໂອ້ ບໍ່ຈັກໝໍ້ແຫກແຕກກະໂປະບາດນີ້. ໂອ້ ໂທ້ ເອົາລົງໄວ້ເຮືອນຫັ້ນບໍ່? ເອົາເບີຍເນາະ. ຢ້ານຝົນຕົກເນາະ. ຢ້ານຝົນຕົກ ພີ່ນ້ອງເອີຍ. ເອົາເຂົ້ານີ້ກໍໄດ້ ເອົາເຄື່ອງເຂົ້ານີ້. ໂດຍ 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 ເຂົ້າມານີ້ເລີຍ. ລອບນີ້ອົບພະຍົບເຂົ້າມາເບິດເລີຍເນາະ ພີ່ນ້ອງເນາະ. ໃຫ້ເພິ່ນເອົາເຄື່ອງໃຊ້ເຂົ້າມາໄວ້ ກົບດັນໄວ້ຢູ່ເຮືອນນັ້ນ ທາງກະຕຸບທາງນ້ອງເບີຍເພິ່ນກ່ອນເນາະ ພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງເອີຍ. ພີ່ນ້ອງເນາະ ກະໃຫ້ເພິ່ນຫ້ວຍໜ້າເຂົາເລີຍ ຫຼືວ່າຖອຍຫຼັງກໍແລ້ວແຕ່ເພິ່ນເນາະ. ໂທ້ ພີ່ນ້ອງເອີຍ ຖອຍຫຼັງເຂົ້າມາເນາະ. ຈະອອກງ່າຍ ພີ່ນ້ອງເອີຍ ຫ້ວຍງ່າຍວ່າຊັ້ນຊະເນາະ. ຫ້ວຍງ່າຍອອກງ່າຍ ຖອຍມາເລີຍກໍໄດ້. ເອົາມາເລີຍ ມາເລີຍບາດນີ້ ໂບກລົດໃຫ້ເພິ່ນແດ່ເນາະ. ເພິ່ນເຫັນຢູ່ດອກ ພີ່ນ້ອງເອີຍ. ຊື້ເລີຍ ຊື້ເລີຍ. ມາ ຕົງ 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 ຕົງເລີຍ ຕົງເລີຍ. ໂອເຄ ເຈົ້າໄດ້ແລ້ວ ເຈົ້າໄດ້ກໍໄດ້. ຄົນລູກຄົນເຕົ້າມາແລ້ວ. ໂອ້ ໄມ້ໃນໃສນີ້? ໄມ້ມາແຕ່ໃສນີ້? ໄມ້ຢູ່ເຮັດຕູບຢູ່ໃນຫັ້ນແຫຼະ ກໍເລີຍຊື້ມາ. ເຮັດຕູບຫັ້ນເນາະ. ໂອເຄ ໂອເຄ. ມາຮອດແລ້ວ ພີ່ນ້ອງເອີຍ. ຜູ້ ແຕ່ລູກລາວກະທາງລູກໂຊເຟີເຮົາເນາະ. ຄຸລົງມາປະກົບດັນໄວ້ກ່ອນ ພີ່ນ້ອງເອີຍເນາະ. ໂອ້ ຄຸ ເອົາຕຽງມາກ່ອນເນາະ. ດຽວຖ້າລໍຕຽງແປັບໜຶ່ງເດີ. ເອົາກະຕິກມາ ແມ່ນ ຕິກ ພີ່ນ້ອງເອີຍເນາະ. ເສື້ອຄົນລະໄມ້ຄົນລະມື ພີ່ນ້ອງເອີຍ. ສາດ ຮຶບ ເອົາ ສາດ ສາດ ສາດກັນ ພີ່ນ້ອງ ສາດ. ນີ້ ສາດຍັງບໍ່ໄດ້ແກະ. ພໍດີໃຫ້ລາວດຸດດິນນີ້ເລີຍເນາະ ຈົກດິນນີ້. ເກ່ຍເຂົ້າແລ້ວ. ຈົກແລ້ວ ໄປຈົກໜອງ ພີ່ນ້ອງເອີຍເນາະ ລາວກໍກັບແລ້ວບາດນີ້. ໂອ້ເນາະ ຟ້າວໄປວຽກເນາະ ວ່າຟ້າວໄປວຽກເນາະ ມີວຽກເນາະ. ໂອ້ ໂດຍໆ ເອົາ ຂອບໃຈຫຼາຍໆເດີ ຢູ່ດີມີແຮງ ເດີນທາງປອດໄພ. ໂດຍໆ ຂອບໃຈຫຼາຍໆ. ໂອ້ ພີ່ນ້ອງເອີຍ ບາງທີອອກໄຮ່ອອກນາ. ອາບິວ ໄປໄດ້ບິວ ລູກອານິວຢາກໄປນຳເຂົາ ຢາກໄປ. ໂອ້ ຂ້ອຍຢາກໄປ ເອີ ຢາກໄປນຳ ເພິ່ນ ຢາກໄປນຳເຂົາ. ໄປຊື້ຫຍັງເກາະ? ໄປຊື້ແຖບ ໄປຊື້ແຖບ ຜ້າແຖບ ຫຼືວ່າຜ້າໄມ້ເຫ້ຍ ພີ່ນ້ອງເນາະ. ຜ້າແຖບ ຜ້າໄມ້ເຫ້ຍ. ໂອ້ ຂ້ອຍຢາກໄປນຳເພິ່ນ ພີ່ນ້ອງ ປີນີ້. ຕອນນີ້ກໍມາພົບກັບທາງບ່າວບອນ ສະບາຍດີເດີ ຊ່ອງບ່າວນ້ອຍເນາະ. ໂດຍ ຄືເນາະ ຄືທາງອ້າຍແກ້ວເພິ່ນມາມື້ນີ້ເນາະ ກໍຄືເພິ່ນຊິເຮັດກະຕ໊ອບເລີຍບໍ່? ແມ່ນ ຊິລົງມືເລີຍ ແລ້ວກະທາງເຮົາກໍອາດຈະຊ່ອຍຈັບຊ່ອຍບ່າຍ ແລ້ວກະຊິເລັ່ງຊ່ອຍ ຄືຊ່ອຍຫັ້ນແຫຼະເນາະ ພີ່ນ້ອງເນາະ. ບ່າວພອນຄິດວ່າຊິເຮັດແບບໃດກະຕ໊ອບເພິ່ນນີ້? ກໍຊິເຮັດແບບກະເທີບ ເຂົາເອີ້ນກະເທີບໂມເດີນນີ້ແຫຼະນີ້ ກະເທີບແບບໂຕນີ້ ຂອງແບບນ້ອງອາເບີຍນີ້. ໂອ້ ແບບຊິເຮັດແບບໄມ້ ມີແກະແບບບໍ່ ຫຼືວ່າມີໜ້າຕ່າງບໍ່ ຫຼືວ່າມີແບບ ກໍອາດຈະເຮັດດ່ວນໆຫັ້ນນະ. ໂອ້ ເຮັດດ່ວນໆ ກໍອາດຈະ ສ່ວນຫຼາຍເພິ່ນຈະບໍ່ຄ່ອຍເຮັດໜ້າຕ່າງກັນ. ຮ້ອນກໍເພິ່ນຈະອົດທົນເອົານະ ຂໍແຕ່ວ່າຝົນບໍ່ຟ້າ. ຖ້າເຮັດໜ້າຕ່າງນີ້ຈະໃຊ້ເວລາອີກ ທຳນອງຂອງເພິ່ນຫັ້ນນະ. ຄືແບບນີ້ເພິ່ນກໍຕ້ອງໃຊ້ເວລາ ເພິ່ນຕ້ອງເຈາະ ຕ້ອງຫຍັງອີກຫັ້ນນະ ແລ້ວກໍເລີຍແບບນັ້ນ. ເພິ່ນວ່າຊິອັດເບິດ ອັດເບິດບໍ່? ກໍຊິຈົ່ງທາງເຂົ້າແບບນີ້. ອໍ ຖ້າສົມມຸດວ່າເພິ່ນຮ້ອນແລ້ວກໍຕ້ອງມາຢູ່ນຳຕົ້ນໄມ້ຕົ້ນຕອກເນາະ ຫຼືວ່າຈັ່ງໃດ? ແມ່ນ ກໍ ກາງເວັນນີ້ຄືຊິບໍ່ມີໃຜຢູ່ແຫຼະເນາະ. ຕ້ອງອົດເອົາແຫຼະ ແມ່ນໆ ຈັກຊິວ່າແນວໃດເນາະ. ເນາະ ກໍຄືວ່າແບບເຮັດອັດເລີຍ ເຮັດຢູ່ເທິງໂນນພຸ້ນແຫຼະເນາະ. ແມ່ນ ບ່ອນໂນນນີ້ແຫຼະ ເພາະວ່າດິນເພິ່ນກໍຊິປະມານນັ້ນ ເວລາຖົມກໍຊິປະມານນັ້ນ. ກໍຄື ເພາະວ່າມັນກະງົບກໍບໍ່ຫຼາຍຖົມດິນເນາະ. ອໍ ຖ້າວ່າຊິໃຫ້ພຽງຈິດຄືນ້ອງເບີຍນີ້ກະລະດັບ 20 ລົດ. ໂອ້ ລະດັບ 20 ລົດ ຫຼຸບລົງແຮງເດ້. ແມ່ນໆໆ ກະຊິຖົມສ່ຳໃດສ່ຳໜຶ່ງຕາມງົບທີ່ເຫຼືອຈາກການຊື້ດິນນັ້ນແຫຼະ. ກະບ່າວນ້ອຍຄິດວ່າຊິແລ້ວບໍ່ ເພິ່ນລົງມືຕອນນີ້ນະ? ມື້ນີ້ບໍ່? ຖ້າວ່າຫຼາຍຄົນນີ້ອາດຊິແລ້ວເນາະ. ບໍ່ ໝາຍເຖິງວ່າການເຮັດກະຕູບຂອງລາວນັ້ນນະ ກະຈະໜ້າຈະແລ້ວເນາະ 5-6 ໂມງໃຫ້ແລ້ວ. ຖ້າບໍ່ແລ້ວກໍມານອນເຮືອນນ້ອງອາເບີຍກ່ອນກໍໄດ້ ບໍ່ເປັນຫຍັງ ເພາະວ່າໃກ້ສະຖານທີ່ຫຍັງອີກກໍຢູ່ແລ້ວ. ໂດຍ ອາເບີຍກໍນອນຄົນດຽວຢູ່. ແມ່ນໆ ບໍ່ຍາກ. ເບີຍຊ່ອຍວຽກເພິ່ນມື້ນີ້. ແມ່ນໆ ນ້ອງອາເບີຍກໍຊິຊ່ອຍຢູ່ດອກເນາະພີ່ນ້ອງ ເພາະວ່າເພິ່ນກໍບອກເພິ່ນກໍຊ່ອຍ. ສະບາຍດີນ້ອງອາເບີຍ. ສະບາຍດີ. ເອົ້າ ເປັນໃດອັນນີ້? ໂສ້ຕົກ ໂສ້ຕົກ ພີ່ນ້ອງເອີຍ. ໂອ້ໂຕ ບໍ່ໄດ້ໃສ່ນະ ບໍ່ມີອັນລີນເນາະ ໃສ່ນ້ຳມັນກຸກກໍໄດ້ອາເບີຍ. ນ້ຳມັນເຄື່ອງເນາະ. ເອົ້າ ແມ່ນໄດ໋ ລື່ນຄືກັນໄດ໋ ນ້ຳມັນກຸກນີ້ ນ້ຳມັນທອດໄຂ່ນະ. ຊື່ວ່ານ້ຳມັນນະໄດ້. ແມ່ນໆ ມັນລື່ນຢູ່ແລ້ວ ລື່ນເດ້. ຕ້ອງໄປເຊັກເຄັ່ງໂສ້ກໍໄດ້ເນາະ ມັນຍານແຮງແລ້ວໂສ້ເຈົ້າ. ນ້ຳມັນກຸກເນາະພີ່ນ້ອງ ໃສ່ນ້ຳມັນກຸກ. ອະທິບາຍໃຫ້ FC ເພິ່ນຟັງແດ່. ສະບາຍດີບ່າວແອນ. ເອົາ ລອງອະທິບາຍເບິ່ງບ່າວແອນ. ພີ່ນ້ອງ ນ້ຳມັນກຸກກໍແບບວ່າ ເອີ້ນພາສາພື້ນບ້ານເຮົາກໍຄືນ້ຳມັນພືດ. ນ້ຳມັນພືດ ນ້ຳມັນພືດ. ແຕ່ວ່າມັນມີຊະນິດໜຶ່ງກໍຂຽນກຸກຄືກັນ. ແມ່ນບໍ່? ກຸກຄືກັນ. ນ້ຳມັນກຸກ. ກຸກມັນເປັນພາສາຫວຽດຕິ ຄຳວ່າກຸກນີ້. ຈັງຫວະ ຈັງຫວະ ເນາະ. ອາດຈະແມ່ນ ອາດຈະແມ່ນ. ພາສາຫວຽດກຸກ. ຢ່າໃສ່ຫຼາຍເດີ. ກຸກ ໝຸນໆໆໆ ໂອ້ຍ ຕົກອີກແລ້ວ. ໂອ້ຍເນາະ ເອົາໃສ່ອັນນ້ອຍໆ ແລ້ວມັນຈະໃສ່. ໃຈເຢັນ ໃຈເຢັນ. ມັນກໍຫຼໍ່ລື່ນຄືກັນພວກນີ້. ເວລາປະຕູດັງ ບ່າວພອນກໍຍັງເອົາໃສ່ແຕ່ພວກບານພັບດັງ. ແມ່ນໆໆ ກໍເອົາຍ້ອຍໃສ່. ໂອ້ ໃສ່ຫຼາຍ ໄດ້ຫຼາຍປະໂຫຍດເດ້ ນ້ຳມັນອັນພືດນີ້ກໍໄດ້. ຫຼໍ່ລື່ນຄືກັນ ຫຼໍ່ລື່ນຄືກັນ. ຄືເໝືອນ ໄດ້ບໍ່? ໄປ ມີກະແຈເຄັ່ງກໍເຄັ່ງເລີຍ ເພາະວ່າມັນຍານແຮງແລ້ວເນາະ. ແນ່ໆໆໆ ສະຫຼຸບແລ້ວກໍຄືມື້ນີ້ຈະເຮັດເລີຍເນາະ ບ່າວພອນເນາະ. ເຮັດເລີຍ ເຮັດເລີຍ ສະຕາດເລີຍວ່າຊັ້ນຊະ. ຕອນນີ້ເພິ່ນກຳລັງໄປອັນ ໄປຊື້ຜ້າເນາະ. ໄປຊື້ຜ້າລະວ່າທາງອັນນັ້ນເພິ່ນ. ຕາມທີ່ບ່າວພອນນີ້ອາດຈະໃສ່ເປັນຄືນ້ອງເບີຍເລີຍ. ເຮັດໄມ້ລຽນລຳຕົງໆ ແລ້ວກະໃສ່ຜ້າກະດາດຊ້ອນຊ່ອງໄປເລີຍ ເພື່ອຈະໄປຫາໄມ້ພໍ່ບ້ານນີ້ຄ່ອນຂ້າງຈະຍາກເດ້. ໂອ້ ເພື່ອຊິສັບ ເພື່ອຊິໄປຫາ ໃຊ້ເວລາຫຼາຍມື້ອີກ. ຕັດອີກ ຄັນມັນຕັດງ່າຍໆ ໃຄຢູ່ໄມ້ພໍ່ບ້ານບໍ່ໄດ້ງ່າຍເດ້ ຕ້ອງຂຶ້ນກໍມັນອີກ. ຄູ່ມື້ນີ້ເຮົາຕ້ອງເອົາເວລາຈຳກັດເນາະ ພີ່ນ້ອງເນາະ ເພາະວ່າຍັງຫຼາຍເຂດຢູ່ ພີ່ນ້ອງ ທີ່ຍັງລໍຢູ່ເນາະ. ແມ່ນໆ ເພາະວ່າເຮົາກໍຊ່ວຍສ່ຳທີ່ຊ່ວຍໄດ້ຫັ້ນແຫຼະ ພີ່ນ້ອງເອີຍ. ຕົກແລ້ວ. ໂອເຄ ສະມີແຕ່ວ່າລໍທາງອັນຜ້າກະຈາດເພິ່ນມາກ່ອນເນາະ ແລ້ວກະພາກັນລົງມື ຫຼືວ່າກິນເຂົ້າກິນນ້ຳກ່ອນ ຈັ່ງວ່າລົງມືເນາະ ພີ່ນ້ອງເນາະ. ພຸ້ນແຫຼະ ທາງເທິງໂນນພຸ້ນແຫຼະ ເຂົາວ່າ ໂນນນີ້ແຫຼະ. ໂດຍ ດິນເພິ່ນວ່າຈົກໄດ້ບໍ່ ບ່າວພອນ ເພິ່ນເອົາມາໃຊ້ໄດ້ບໍ່? ດິນເພິ່ນກໍວ່າຊິລອງຖາມເບິ່ງ ອັນນ່າ ພວກ ຕອນນີ້ມີແລ້ວລົດຈົກ ແຕ່ເພິ່ນວ່າລົດ ລົດອັນແກ່ນະບໍ່ມີ ເພິ່ນວ່າ. ໂອ້ ແຕ່ວ່າທາງມັນກໍບໍ່ໄດ້ເປື້ອນເນາະ. ທາງມັນກໍບໍ່ໄດ້ເປື້ອນ ໜ້າຈະໄດ້ຢູ່ ເພາະວ່າຝົນຍັງບໍ່ຖີ່ ຊ່ວງນີ້ກໍຍັງຫ່າງຢູ່ເນາະ. ຍາມນານແລ້ວເລື່ອງບໍ່ໄດ້. ໂອ້ ບໍ່ໄດ້ເລີຍ ພາລະ. ໜ້າຈະມີສິດຈະໄດ້ຢູ່. ມີສິດ ມີສິດ ກໍເລີຍນີ້ແຫຼະ ຈະວ່າຍັງຢາກ ພໍມັນຍັງຕົກ. ເຄັ່ງໃໝ່ ເຄັ່ງໃໝ່. ກໍນີ້ແຫຼະ ຈັ່ງວ່າຢາກລີບອັນເນາະ ບໍ່ພໍເນາະ. ແມ່ນ ຈັ່ງໃດຝົນຕົກນີ້ມັນຊິຍາກເດ້ນີ້ນະ ພີ່ນ້ອງເອີຍ ເພາະວ່າບ່າວນ້ອຍກໍຄິດແບບວ່າ ຄືນ້ຳໄຫຼເລາະໄຫຼຫຼວງ. ໂອ້ຍ ຍາກ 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 ພີ່ນ້ອງເອີຍ. ກໍຢາກໃຫ້ແບບເລື່ອງລາວມັນແບບຜ່ານໄປໄວໆ ພີ່ນ້ອງເນາະ. ໂອເຄ ຊະ ມີແຕ່ວ່າຖ້າທາງເພິ່ນມາກ່ອນ ພີ່ນ້ອງ ຈັ່ງພາກັນສະຕາດເລີຍເນາະ ບ່າວພອນເນາະ. ໂດຍໆ ເອົາ ສະບາຍດີເດີ ບ່າວພອນເດີ. ໂດຍໆ ຂອບໃຈຫຼາຍໆ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ບໍ່ຕ້ອງເວົ້າ ກໍພໍດີມາເໝາະເຈາະເລີຍ ພີ່ນ້ອງ ບາດນີ້ເນາະ. ໂຕ ຫາກະເວົ້າສຸດຄວາມກິນ ມາແລ້ວ ມາແລ້ວ ພີ່ນ້ອງເອີຍ ລວດເລັວທັນໃຈ ພີ່ນ້ອງເອີຍເນາະ. ທາງອັນອ້າຍເພິ່ນກໍໄດ້ ໂອ້ໂຕ ທາງວາລາເພິ່ນເນາະ ພີ່ນ້ອງ ໄປເອົາໄມ້ຜ່າກະຈາດ. ເຮີ ໄດ້ຢູ່ບໍ່? ໄດ້ຈັກຜາ? ໂອ້ ໄດ້ຢູ່ ໄດ້ຢູ່ ພີ່ນ້ອງເອີຍ ໄປ ໄປເບິ່ງ. ໂອ້ໂຫ ພີ່ນ້ອງ ມາແລ້ວ ມາແລ້ວ ດັງອອດແອດ ອອດແອດ ລົດລາວກໍໄດ້ເນາະ. ຈັກອີ່ຫຍັງ ສຽງຫຍັງ ສຽງແໜບບໍ່ ຫຼືວ່າສຽງອີ່ສັງສົກບໍ່? ມາຮອດແລ້ວ ຮອດແລ້ວ ພີ່ນ້ອງເອີຍ. ກໍຢາກເລັ່ງດ່ວນໃຫ້ເພິ່ນເນາະ ພີ່ນ້ອງເນາະ ເພາະວ່າຊິຮອດຍາມຝົນແລ້ວ ກໍຢາກໃຫ້ທີ່ດິນເພິ່ນໄດ້ຕົກລົງປົງໃຈກັນແດ່ ແລ້ວກໍທີ່ດິນຢາກໃຫ້ເພິ່ນມາຄູນ ຫຼືວ່າເຮັດຢູ່ນູນກ່ອນກໍໄດ້ເນາະ ພີ່ນ້ອງ. ກະຕ໊ອບນີ້ເພື່ອສ້າງອັນກະຕ໊ອບແລ້ວ ຫຼືວ່າໃຫ້ທາງເພິ່ນນີ້ນອນຢູ່ນຳນ້ອງອາເວີຍກ່ອນ ຫຼືວ່າພັກກົບດັນໄປກ່ອນເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ກະໄມ້ລາວປະໄວ້ເນາະ. ເອົາລົງນີ້ເລີຍ ລົງນີ້ເລີຍກໍໄດ້ ແລ້ວເຮົາຈະຄ່ອຍເຄື່ອນຍ້າຍໄປນຳຫຼັງກໍໄດ້ ບໍ່ເປັນຫຍັງເນາະ. ຫົກແຜ່ນຊະບໍ່? ເອົາພໍກັນ ແຜ່ນໄດ້ກັນ ແຕ່ວ່າ ແມ່ນໆ. ເອົາລົງໄວ້ກ່ອນກໍໄດ້ ເອົາ ຊື້ໃໝ່ດຽວ. ແຕ່ວ່າໃນສ່ວນຂອງສັງກະສີນີ້ມີແລ້ວເນາະພີ່ນ້ອງ ເພາະວ່າແຜນເຮົາຈະໄດ້ໃຊ້ຕະລະກອນເນາະ. ໂອເຄ ໂອເຄ ໂອ້ ມ່ອນດີເນາະ ແບບນີ້ເນາະ ເອົາລົງແບບວ່າອັນນັ້ນເລີຍ. ເອົາ ພີ່ນ້ອງເອີຍເນາະ. ນັກຄືພັນໄມ້ເຫຍແທ້. ໂອ້ ຍ່າງເພິ່ນ ຍ່າງເພິ່ນອອກມານີ້. ເກັບຂຶ້ນເພິ່ນຄືເກົ່າ. ໂອ້ ອັນນີ້ເອົາຮັດຫຍັງອ້າຍ? ການເຮັດຊົ່ວຄາວເນາະ ກັນແດດກັນຝົນໃຫ້ເພິ່ນເດີພີ່ນ້ອງເອີຍ. ສະບາຍດີເດີທຸກຄົນ ສະບາຍດີພີ່ນ້ອງ. ສະບາຍດີ ເນາະ. ຫຼັງຈາກນັ້ນເພິ່ນຊິໄດ້ກັບ. ອ່ະ ພີ່ນ້ອງ ເປັນທີ່ຮຽບຮ້ອຍບາດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກແຜ່ນ ພີ່ນ້ອງເນາະ. ຂອບໃຈ ຂອບໃຈອ້າຍ ຂອບໃຈຫຼາຍໆ ຂອບໃຈຫຼາຍ. ເມືອສອງເທື່ອເດ້ເນາະ ບາດນີ້ເທື່ອທີສາມ ເພິ່ນຈັກຊິແກ່ຫຍັງເດີບາດນີ້ເດີ. ເມື່ອກີ້ນີ້ອ້າຍເພິ່ນເມືອແລ້ວ ແຕ່ຂໍເພິ່ນເນາະ ພີ່ນ້ອງ ຂໍເພິ່ນໄປແກ່ໄມ້ຜັກກະຈາດໃຫ້ວ່າຊັ້ນຊະ. ເອົ້າ ຂອບຄຸນ ຂອບຄຸນ ຂອບໃຈເພິ່ນຫຼາຍໆ. ອ່ະ ພີ່ນ້ອງ ບາດນີ້ສະຕາດແລ້ວ ສະຕາດແລ້ວ. ທາງອ້າຍແກ້ວລາວກໍເວົ້າພາສາລາວແຫຼະພີ່ນ້ອງ. ອ່ະ ໂອເຄເນາະ ກະພາທາງຄອບຄົວເພິ່ນເຂົ້າໄປໃນກ່ອນເນາະ ໄປກົບດັນກ່ອນພີ່ນ້ອງເອີຍ. ເຂົ້າໄປທາງເຮືອນນ້ອງອາເບີຍເພິ່ນກ່ອນເນາະ ໄປປຶກສາຫາລືກັນ ກິນເຂົ້າກິນນ້ຳ ຈັ່ງຄ່ອຍພາກັນເຮັດອັນນີ້ແຫຼະເນາະພີ່ນ້ອງ ພາກັນເຮັດພາລະກິດຕໍ່ໄປເລີຍ ເຮັດກະຕ໊ອບ. ເອົ້າ ມາບາດນີ້ພີ່ນ້ອງເອີຍ ທາງນ້ອງອາເບີຍເພິ່ນເຮັດຫຍັງອີກເດ້ບາດນີ້ເນາະ ຂະມຸກຂະມຸມຢູ່. ໄຂ່ທອດ ຄືຫຼາຍແທ້ນ້ຳມັນພຸ້ນ. ໂອ້ ໄດ້ຢູ່ ໄດ້ຢູ່ ບໍ່ໄດ້ໄປດອກຕອນນີ້ຫະ ໄດ້ຢູ່ ໄດ້ຢູ່. ກຳລັງອັນເຮັດທອດໄຂ່ທອດກິນ. ອາເບີຍ ທອດໄຂ່ ສະບາຍດີກ່ອນເອົາ. ສະບາຍດີ. ທອດໄຂ່ສູ່ທາງອັນອ້າຍແກ້ວເພິ່ນມາເນາະ ເພາະວ່າເພິ່ນມາແຕ່ເຊົ້າພີ່ນ້ອງເອີຍ ເພິ່ນ ທອດໄຂ່ກັນກິນແລ້ວບັດນີ້ເນາະ. ຕ້ອນຮັບ ຕ້ອນຮັບ. ລະວັງໄດ້ມັນເຕັ້ນໄດ້ບຣາເລີຍ. ແລ້ວຖືວ່າມັນເຕັ້ນນະ ເຕັ້ນ ຕ້ອນ ໄດ້ເພື່ອນບ້ານໃໝ່ເພິ່ນ ເພື່ອນບ້ານໃໝ່ພີ່ນ້ອງເອີຍເນາະ. ໂອ້ໂຫ ແມ່ນຫຍັງ? ອໍ ບໍ່ໄດ້ໃສ່ໄຂ່ເຂົາລົດ. ອໍ ລາວເຂົາລົນນ້ຳມັນໃຫ້ມັນທົ່ວ. ເອົາອັນນັ້ນຫົວທຽມມາລົງກ່ອນ ເອົາຫົວທຽມມາລົງກ່ອນ. ມັນ ຜັກທຽມຊິໄໝ້ແລ້ວ. ເອົາບ່ວງນ້ອຍນັ້ນນະ ຕັກກ່ອນ. ເອີ ເອົາມືກໍໄດ້ ໄດ້ເລື່ອງ ໄດ້ເລື່ອງ ເອີ ເອົາມືແຫຼະ. ໂອ້ ໂອເຄ ເຊຟກະທະຮ້າງຕົວນີ້ ເຮັດຈົວະ ໂລດ ເຊຟກະທະຢາງ ເຊຟກະທະຢາງເນາະ. ເອີ ຕ້ອນຮັບເພື່ອນ ເບິ່ງວ່າຢືນຮຽງກັນເດີ ສາຍຮູບນີ້ ເວີຍ ມາເຂົ້າກັນ ປຸງເລີຍເບີຍ. ປຸງແລ້ວ ສຸກແລ້ວ. ບໍ່ ຄວາມໝາຍວ່າປຸງເລີຍບໍ່? ອ່ະ ປຸງກໍໃສ່ເລີຍ ເກືອແປ້ງນົວຫັ້ນນະ ຫົວອາຫານຫັ້ນນະ. ມັນຍັງບໍ່ທັນໄດ້ຮ້ອນຄັກ ຍັງ ເປັນຢູ່ເນາະພີ່ນ້ອງ ເບີຍກໍໄດ້ ມີແຕ່ວ່າບໍ່ເປັນເລື້ອຍ ເປັນຢູ່. ເປັນນະ ແຕ່ບໍ່ຢາກເຮັດຊິວ່າອີກ. ກໍລາວກໍເຮັດກິນເອງເລີຍຄູ່ມື້ນີ້ ເຮັດກິນເອງເລີ່ມເປັນແລ້ວຄູ່ມື້ນີ້. ແມ່ນ ເກັ່ງຂຶ້ນແລ້ວໃດ໋ ພັດທະນາ ພັດທະນາຂຶ້ນແລ້ວ. ອ້າຍເພິ່ນສອນກໍເປັນຂຶ້ນມາແລ້ວເນາະ. ແມ່ນແຫຼະ. ລາວໃສ່ເມມໂມຣີໃໝ່ 500 ກິກແລ້ວ. 500 ກິກ ເມມໂມຣີໃໝ່. ໂອ້ ມື້ແລງນີ້ບໍ່ເວົ້າກັນເບິດຄືນບໍ່ນີ້ເນາະ ໂອ້ເວີຍ. ອ້າວ ໄດ້ເພື່ອນບ້ານໃໝ່ເນາະ ມາຢູ່ກັນບໍ່ໄດ້ຢ້ານຜີແລ້ວບາດນີ້. ຜີແລ້ວຊິປົບ ບໍ່ໄດ້ເວົ້າກັນຈັກເດ້ສອງຄົນ. ແຕ່ກ່ອນບໍ່ມີເພື່ອນບ້ານ ເວລາທີມງານເຮົາບໍ່ມາເນາະ ເວີຍ ເວົ້າກັນສອດແຈ້ງເລີຍບາດນີ້ເນາະ ໄດ້ເພື່ອນໃໝ່ແລ້ວ ຜີປົບແລ້ວບາດນີ້. ຜີມາຂໍຮ້ອງ ຢາກນອນແລ້ວ ຢາກນອນແລ້ວ. ອໍ ພີ່ນ້ອງເອີຍ ວ່າຢອກຫົວຫົວ. ເປັນຢູ່ບໍ່ແບບນີ້ ຈົນດຳຄືລືນີ້? ເຮັດນຳບໍ່ໄດ້ດອກຕົວນີ້. ເປັນຫຍັງ ກິນໄດ້ແລ້ວ. ຕົວໃດຕົວດຳກໍເອົາອອກ ອັນ ເພາະວ່າມັນເປັນອັນຂີ້ຜັກທຽມຊື່ໆ. ຈະກ່ຽວຜັກທຽມກ່ອນ ມັນກໍໄໝ້. ທຽມ ແມ່ນ ມັນຢູ່ນຳອັນຕະຫຼິວອັນນີ້ ມັນຢູ່ນຳບ່ວງ. ປີ້ນເລີຍຈັກໜ້ອຍນີ້ ຈັກໜ້ອຍກໍປີ້ນ. ເບີຍ ເບີຍ ຈັບ ຈັບພຸ້ນ ພຸ້ນ. ຈັບຊິດເລີຍບໍ່? ຈັບຊິດເລີຍດູ ເຮັດແບບເຊຟຫັ້ນນະ. ເອົາປິວຂຶ້ນເທິງປິບ ແລ້ວກໍໃຫ້ມັນຕົກມາປັບໂລດ. ເອົາເບິ່ງດູ. ບໍ່ເປັນນະ ຢ່າຊິໄປລອງນະ ຈັກໜ້ອຍຊິບໍ່ໄດ້ກິນຫະ. ໄລ່ອັນໃຫ້ໄອ້ແກ້ວເປັນຄົນອັນຖ້າໄລ່ເດ້. ຖ້າເອົາອັນ ຄືຈານຖ້າເດີ. ຄືຈານຖ້າ ຄືຈານຖ້າ. ເຮັດປີນຂຶ້ນແລ້ວ ຜູ້ໜຶ່ງຖ້າເອົາຈານໂຕ. ຖ້າເອົາຈານໂຕ. ລອງເອົາກະຊາມໝົດແລ້ວຖ້າໄລ່. ເອົາລອງເບິ່ງດູ ລອງເບິ່ງດູ. ຊິບໍ່ໃຫ້ກັນອຶກກະທຶກບໍ່ໄປມາ. ຢ່າໄປລອງນະ ໃຫ້ດຽວກໍບໍ່ໄດ້ກິນນະ. ເອົາປີນໄດ້ບາດນີ້. ມັນຍັງປີນບໍ່ໄດ້. ມັນຍັງບໍ່ແຮງ. ຍັງບໍ່ແຂງນະ. ຢ່າມັນເນາະ ມັນຊິເປັນກ້ອນກໍເປັນ ບໍ່ເປັນກໍຢ່າ ຄັນບໍ່ກິນໄດ້ແລ້ວກໍພໍ. ກໍເຮົາກິນເອງເນາະ. ແມ່ນ ບໍ່ໄດ້ທອດໃຫ້ເຈົ້າເມືອງກິນ. ເປັນໄອເປັນຫວັດນີ້. ທອດໃຫ້ເຈົ້າບ້ານນີ້ແຫຼະກິນ ບໍ່ຕ້ອງເອົາດອກເຈົ້າເມືອງ. ປີ້ນແຫຼະ. ໄດ້ແລ້ວ ໄດ້ແລ້ວ. ໄວອີ່ຫຼີ. ງາມເນາະ ເພິ່ນ ງາມ ເພິ່ນທອດກໍເປັນຄືກັນ. ເປັນຄືກັນພີ່ນ້ອງເອີຍ ບາດນີ້. ໂອ້ ທາກະແປ້ງລາຍງາມພຸ້ນ. ທາກະແປ້ງ. ໄຂ່ນ້ຳຂາວ. ເປັນຫວັດແລ້ວພີ່ນ້ອງເອີຍ. ເອີ ພີ່ນ້ອງເອີຍ. ເອົາເລີຍ ແບບສີດໃສ່ຖ້ວຍເລີຍເດີ ບາດນີ້ ບໍ່ຕ້ອງຕັກ. ໃຫ້ເພື່ອນບ້ານໃໝ່ຊີມດູເປັນແນວໃດ. ເອົາເບິ່ງດູ. ຊີມດູ. ເອົາເບິ່ງດູ ເອົາເບິ່ງດູແກ້ວ. ຊີມເບິ່ງ. ລົດຊາດເປັນແນວໃດ. ຊີມເຄິ່ງໜຶ່ງເລີຍ. ແບບນີ້. ຮ້ອນບໍ່ ຮ້ອນບໍ່? ເອົ້າ. ຊິເຄັມລຸພໍດີ. ລອງເບິ່ງ ລອງເບິ່ງ. ຮ້ອນປາກອະ. ສົ້ມຜາດຫວານ ສົ້ມຜາດຫວານ. ຈາງ ຈາງມັນຫວານ. ພໍດີ ພໍດີບໍ່? ໂອ້ ໂອ້ ຢ້ຽມ ຢ້ຽມເລີຍແທ້. ສຸດຍອດ ລາວຍົກໂປ້ ລາວໃຫ້ລາວ. ເອົາ ພໍດີ. ໃສ່ໄດ້ ໃສ່ໄດ້. ທອດເປັນແລ້ວເນາະ. ເປັນແລ້ວ ເປັນແລ້ວ ບໍ່ພອນເດ້. ພໍແລ້ວ ຢ່າໃຫ້ໄໝ້ ພໍແລ້ວ. ພໍ ພໍ. ກອບນອກນຸ້ມໃນລາວວ່າ. ແປວ່າຫຍັງເຈ້? ອັນນີ້ຈານນັ້ນໆ ຈານໃນຖົງອະ. ຄືນ້ອຍໆແທ້. ຊິຊິດແລ້ວບໍ່? ເອົາເຄິ່ງໜຶ່ງກໍໄດ້. ເອົາເລີຍ ເອົາເລີຍ. ຈານນ້ອຍໆໜຶ່ງບໍ່ລົມດອກ. ເຮົາກໍແບ່ງເຄິ່ງໄປກ່ອນ. ບໍ່ ແບບຊິຊິດຫັ້ນນະ. ໂອ້ ຮູ້ຈັກແບ່ງເພື່ອນບ້ານອີກເນາະ. ໄປກິນນຳກັນຫັ້ນແຫຼະ. ກິນນຳກັນ ເອົາ ກິນນຳກັນກໍໄດ້ ເອົາ. ເອີ ກິນນຳກັນຫັ້ນແຫຼະ. ທາງອ້າຍແກ້ວຍັງບໍ່ທັນໄດ້ກິນເຂົ້າບໍ່? ຍັງ. ລາວອອກມາແຕ່ເຊົ້າ. ໂອ້ ລະວັງ ລະວັງ ຫຼຸດມື ຫຼຸດມື. ໂອ້ ນ້ຳມັນລວກມືກັນແລ້ວບາດນີ້. ໂອ້ ຕາຍ. ໂອ້ຍ ບໍ່ໄດ້ເດ້ແບບນີ້. ແຊ່ໄວ້ ແຊ່ໄວ້ ແຊ່ໄວ້ຫັ້ນແຫຼະ. ແຕ່ງເຂົ້າໃຫ້ຕ້ອນຮັບເພື່ອນບ້ານພີ່ນ້ອງເອີຍເນາະ. ເອີ ເພື່ອນບ້ານໃໝ່ເນາະ. ສາມັກຄີກັນໄວ້ເດີ. ໄປ ໄປ. ແຈ່ວໝາກພິກ ແຈ່ວພິກຄືນນີ້ເດ້. ນີ້ ໃນໝໍ້ ໃນໝໍ້ຫັ້ນແຫຼະ. ຄືວ່າຍັງຫຼາຍຢູ່ໃດ໋. ຍັງຫຼາຍຢູ່ເດ້. ເພິ່ນລ້າງຖິ້ມແລ້ວ. ລ້າງແລ້ວ ຢູ່ບ້ານລ້າງຖິ້ມແລ້ວ. ໂອ້ຍ ອໍ ບັດນີ້ຊິ ທາງນ້ອງອາເບີຍເພິ່ນໄປສັ່ງເສົາເນາະ. ເພິ່ນໄປສັ່ງເສົາຢູ່. ເອີ ເຫັນບໍ່ ໄປສັ່ງເຂົາ. ເອົາ ພີ່ນ້ອງເອີຍ ບາດນີ້ກະທາງເພື່ອນບ້ານເພິ່ນກຳລັງຊິໄປກິນເຂົ້າກັບນ້ອງອາເບີຍເພິ່ນເນາະ. ໄປ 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 ບາດນີ້ ໂອ້ໂຫ ພີ່ນ້ອງ ໂອ້ ເຮີ້ຍ ທີ່ມຶງແຕກແຂນອັນນີ້ກໍໄດ້. ເອີ ຢ່າໄປແຕກໃນຫັ້ນເດ້. ເຮົາກຳລັງກິນເຂົ້າເດີ. ເອີ ກຳລັງກິນເຂົ້າຢູ່. ໂອ້ ຄືນີ້ແຫຼະ ຍາມຮ້ອນກໍມາຫາກົບດານແຖວຮົ່ມໄມ້ຮົ່ມຕອກພຸ້ນ. ຮົ່ມ ມັນກຳລັງຮົ່ມໄມ້. ແມ່ນໆ ອັນນີ້ເປັນຈັກເປັນຫຍັງ ເປັນອັນຮ້າງບໍ່ ບໍ່ພອນ? ຢູ່ຊົ່ວຄາວພີ່ນ້ອງ ໂຮງພັກຕຳຫຼວດ. ຊື້ປີ້ງໄກ່ມາບໍ່ໃສ່ຖົ່ວອັນນີ້. ອໍ ພີ່ນ້ອງເອີຍ ເອົາ ເຂົ້າຢູ່ຮົ່ມໄມ້ຮົ່ມຕອກ. ຕ້ອງກິນຮົ່ມໄມ້ເດ້ ໄດ້ຮົ່ມໄມ້. ເອົາ ມາ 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 ກິນ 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 ກິນ. ກິນໂລດ. ອໍ. ເອົາ ມາກິນນຳກັນເດີ້ ກິນນຳກັນເດີ້. ບໍ່ແລ້ວ ເອົາ ກິນ ກິນ ກິນນຳກັນນະ ກິນນຳກັນ. ໂດຍກະມີເພື່ອນບ້ານມາກິນເຂົ້າ ຮ່ວມກັນເດີ FC ກິນເຂົ້ານຳ. ເອົາ ເຊີນແຊບ ເຊີນແຊບ. ອັນເດ້ ທຸກຄົນ ເອົາ ນ້ອງພໍ່ໆແມ່ໆທາງເມືອງນອກເມືອງນາກິນນຳແດ່. ເອົາ. ຈ້ຳເຈົ້າທີ່ເຈົ້າທາງບໍ່? ບໍ່ຈ້ຳ ບໍ່ໄດ້ຈ້ຳເຈົ້າທີ່ເຈົ້າທາງບໍ່? ກິນເຂົ້າ ກິນເລີຍບໍ່? ໂດຍ ໂດຍ ພີ່ນ້ອງເອີຍ. ເພາະວ່າເຮົາບໍ່ເຄີຍຈ້ຳ. ໂອ້ ບໍ່ເຄີຍຈ້ຳບໍ່? ເຄີຍແຕ່ຈ້ຳແຈ່ວພິກເນາະ. ແມ່ນ. ມາແມ່ອ້າຍ ມາ ມາ ມາ. ເອົາເລີຍ ມາ ຂ້ອຍຊິຈ້ຳກໍໄດ້ ມາ ຂ້ອຍຊິຈ້ຳເຈົ້າທີ່ເຈົ້າທາງກ່ອນເດີ. ສາມຄຳເນາະ. ຈ້ຳເຈົ້າທີ່ເຈົ້າທາງກ່ອນ ພີ່ນ້ອງເອີຍເນາະ. ເອົາບໍ່ແອນ ຈ້ຳ ເຮົາບໍ່ເປັນ. ມາຢູ່ໃໝ່ເນາະ. ກິນຫຍັງ? ເອົາ ຈ້ຳຢູ່ພີ້ແຫຼະ ພີ່ນ້ອງເອີຍເນາະ. ຢູ່ຕົ້ນໄມ້ຕົ້ນຕອກພີ້ແຫຼະ. ເອົາ ເອົາເດີ ເຈົ້າທີ່ເຈົ້າທາງ ເຈົ້າປ່າເຈົ້າເຂົາ ເຈົ້າໄຮ່ເຈົ້ານາ ກິນເຂົ້ານຳລູກນຳຫຼານເດີ ຜູ້ໃຫຍ່ກິນກ່ອນ ຜູ້ອ່ອນກິນນຳຫຼັງເດີ ຢູ່ດີມີແຮງ ສົມມັກສາເນາະ ໄປທາງໃດກໍຂໍໃຫ້ຕະຫຼອດປອດໄພເດີ. ແຍງກັນເດີບັດເດີ. ໄປກັນກໍເບິ່ງແຍງກັນເນາະ. ເນາະ. ຝົນຕົກກໍພາກັນໄປກັນອື່ນເດີບັດນີ້. ເອົາຊິຖືດອກໂຊລາເຊວໄປເລີຍ. ນັ້ນເດ້ ມັນຈັດການໄດ້ຫຼາຍຄົນ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍ ເຮົາກໍຈະໃຫ້ເພິ່ນກິນເຂົ້າ. ມີແຕ່ໃຫ້ເພິ່ນກິນເຂົ້າກ່ອນເນາະ ບັດນີ້ເນາະ. ຖ່າຍຄລິບຕະຫຼອດເວລາ ກິນເຂົ້າບໍ່ແຊບໄດ໋ພີ່ນ້ອງ. ໂອເຄ ເຮົາກໍຊິໄດ້ໄປ ໄປເບິ່ງກ່ອນ FC ບັນຍາກາດ ຍາມ ພໍ້ກັນໃໝ່ພີ່ນ້ອງເອີຍ ບາຍບາຍ. ໂດຍ ໂດຍ ເອົາ ເຊີນແຊບ ເຊີນແຊບ ໄປເບິ່ງກ່ອນ ໄປເບິ່ງດິນກ່ອນພີ່ນ້ອງເນາະ ເພາະວ່າເຈົ້າຂອງທີ່ດິນ ລົດເພິ່ນມາເມື່ອກີ້ນີ້ເນາະ ກໍເລີຍຊິໄປສອບຖາມເພິ່ນກ່ອນພີ່ນ້ອງເອີຍ. ເນາະພີ່ນ້ອງ ຕອນນີ້ທາງເຈົ້າຂອງທີ່ດິນເພິ່ນກຳລັງເລາະລົງໄປດິນ ບໍ່ແມ່ນເຈົ້າຂອງທີ່ດິນພີ່ນ້ອງ ເຈົ້າຂອງດິນທີ່ວ່າຊິມາຖົມຫັ້ນແຫຼະເນາະ. ທາງບ່າວພອນເພິ່ນສັ່ງມາ ຫຼືວ່າເກົ້າລົດ ຫຼື 10 ລົດກໍບໍ່ຮູ້ກັນເນາະ. ມີແຕ່ວ່າຖ້າລໍເບິ່ງ EP ຕໍ່ໄປເນາະພີ່ນ້ອງເນາະ ເພາະວ່າຕອນນີ້ກະເປັນເວລາຢູ່ 9 ໂມງແລ້ວເນາະພີ່ນ້ອງເນາະ ມັນສວຍແລ້ວ ທາງທີມງານກໍຊິເຂົ້າໄປຫາກິນເຂົ້າກິນນ້ຳຢູ່ພຸ້ນແຫຼະພີ່ນ້ອງ ຢູ່ຈຸດສຸມກ່ອນເນາະ ຈັ່ງຊິອອກມາເບິ່ງທີ່ດິນກ່ອນໃໝ່ພີ່ນ້ອງເນາະ. ຊິເອົາຄລິບລົງໃຫ້ພໍ່ແມ່ພີ່ນ້ອງເບິ່ງຮັບຊົມຮັບຟັງນຳກັນວ່າຊັ້ນຊະເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນ ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີ ແລະ FC ເບິດສູ່ຄູ່ສູ່ຄົນເນາະພີ່ນ້ອງ ທີ່ເຂົ້າມາເປັນກຳລັງໃຈໃຫ້ທາງທີມງານເນາະພີ່ນ້ອງເນາະ ແລ້ວກໍທາງຄອບຄົວແຕ່ລະຄອບຄົວທີ່ດ້ອຍພັດທະນາ ຫຼືວ່າທີ່ວ່າຕົກທຸກໄດ້ຍາກແຫຼະເນາະພີ່ນ້ອງເນາະ. ກໍຈັ່ງໃດກໍຂໍຂອບບຸນຂອບຄຸນເພິ່ນຫຼາຍໆເດີ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ ທາງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ສາທຸ. ເອົາແລ້ວ ໄປແລ້ວ ສະບາຍດີພີ່ນ້ອງ ສະບາຍດີ.